ຄັ້ງທຳອິດໃນລາວ ເປີດສາງພາງສຳລັບເກັບມ້ຽນສິນຄ້າຢູ່ດ່ານສາກົນທ່າບົກ ທ່ານາແລ້ງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ວັນທີ 18 ມີນາ 2025 ທີ່ດ່ານສາກົນທ່າບົກ ທ່ານາແລ້ງ ແລະ ເຂດໂລຈິສຕິກ ນະຄອນຫຼວງວຽງຈັນ, ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີເປີດນຳໃຊ້ລະບົບສາງພາງ ເພື່ອເກັບຮັກສາຍານພາຫະນະຂອງທ່າບົກ ທ່ານາແລ້ງ ແລະ ການຮ່ວມມືການເຊົ່າສິນເຊື່ອ ສຳລັບຍານພາຫະນະໃນລະບົບສາງພາງ ລະຫວ່າງບໍລິສັດທ່າບົກ ທ່ານາແລ້ງ ຈຳກັດຜູ້ດຽວ ແລະ ບໍລິສັດລາວໄຟແນນໂຊ ເຊົ່າສິນເຊື່ອ ຈຳກັດ. ທ່ານ ສາຄອນ ພິລາງາມ ຜູ້ອຳນວຍການໃຫຍ່ບໍລິສັດທ່າບົກ ທ່ານາແລ້ງ ຈຳກັດຜູ້ດຽວ ໄດ້ກ່າວວ່າ ພິທີເປີດສາງພາງຄັ້ງນີ້ ເປັນຂີດໝາຍອັນສຳຄັນໃນການສືບຕໍ່ຜັນຂະຫຍາຍຄວາມສາມາດແຂ່ງຂັນໃຫ້ແກ່ຜູ້ປະກອບການ, ໂດຍສະເພາະການນຳໃຊ້ທີ່ຕັ້ງຍຸດທະສາດ ແລະ ສະຖານະລະບົບສາງພາສີຂອງທ່າບົກ ທ່ານາແລ້ງ ໃຫ້ເປັນເຄື່ອງມືໃນການອຳນວຍຄວາມສະດວກທາງດ້ານການຄ້າ, ແນໃສ່ເພີ່ມພູນມູນຄ່າໃຫ້ແກ່ລະບົບການຄ້າສາກົນ ຜ່ານທ່າບົກສາກົນແຫ່ງນີ້. ລະບົບສາງພາງທີ່ຕັ້ງຢູ່ດ່ານຊາຍແດນເຂດທ່າບົກ ທ່ານາແລ້ງ ເປັນໂຄງລ່າງພື້ນຖານທີ່ສຳຄັນໃນການອຳນວຍຄວາມສະດວກໃຫ້ກັບການນຳເຂົ້າ ແລະ ສົ່ງອອກສິນຄ້າຂ້າມແດນ, ໂດຍມີຈຸດປະສົງຫຼັກເພື່ອສະໜັບສະໜູນການຄ້າລະຫວ່າງປະເທດ ແລະ ຍັງຊ່ວຍເສີມສ້າງຄວາມໝັ້ນຄົງໃນການຈັດການສິນຄ້າໃນລະຫວ່າງການຂົນສົ່ງຂ້າມປະເທດໄດ້ຢ່າງມີປະສິດທິພາບ. ຖືວ່າເປັນໂຄງການທີ່ສະທ້ອນເຖິງຄວາມສຳຄັນຂອງການເຊື່ອມໂຍງເສດຖະກິດລະຫວ່າງປະເທດ, ລວມເຖິງການພັດທະນາທາງດ້ານໂລຈິສຕິກ ແລະ ການຄ້າໃນພູມິພາກອາຊຽນ. ລະບົບສາງເກັບຮັກສາສິນຄ້າຂອງບໍລິສັດທ່າບົກ ທ່ານາແລ້ງ ຕັ້ງຢູ່ຕິດກັບຊາຍແດນລະຫວ່າງລາວ ແລະ ໄທ ມີຫ້າປະເພດຄື ສາງເກັບມ້ຽນສິນຄ້າຊົ່ວຄາວ, ສາງພາງ, ສາງອຸດສາຫະກຳ, ສາງພິເສດ ແລະ ສາງນິຕິບຸກຄົນ. ປັດຈຸບັນ, ບໍລິສັດໄດ້ນຳໃຊ້ສອງປະເພດສາງຫຼັກດັ່ງນີ້: ສາງເກັບມ້ຽນສິນຄ້າຊົ່ວຄາວ ແມ່ນສະຖານທີ່ເກັບມ້ຽນສິນຄ້າ, ເຄື່ອງຂອງທົ່ວໄປ ຢູ່ໃນດ່ານສາກົນສິນຄ້າທ່າບົກ ທ່ານາແລ້ງ ພາຍຫຼັງສິນຄ້າມາຮອດ ເພື່ອລໍຖ້າການດຳເນີນລະບຽບການທາງພາສີນຳເຂົ້າສົ່ງອອກ ພາຍໃນເວລາ 15 ວັນ ແລະ ສາມາດຂໍຕໍ່ອະນຸຍາດເກັບຮັກສາໄວ້ອີກໜຶ່ງຄັ້ງ ບໍ່ເກີນ 7 ວັນ ແລະ ສາງພາງ ແມ່ນສະຖານທີ່ເກັບມ້ຽນສິນຄ້າທົ່ວໄປ ຢູ່ໃນດ່ານສາກົນສິນຄ້າທ່າບົກ ທ່ານາແລ້ງ ພາຍຫຼັງສິນຄ້າມາຮອດ ແລະ ລໍຖ້າການດຳເນີນລະບຽບການທາງພາສີສິນຄ້າທົ່ວໄປ ສາມາດເກັບມ້ຽນຢູ່ພື້ນທີ່ດັ່ງກ່າວພາຍໃນເວລາ 180 ວັນ ແລະ ສາມາດຂໍຕໍ່ໄດ້ໜຶ່ງຄັ້ງ, ແຕ່ບໍ່ໃຫ້ເກີນ 180 ວັນ. ໄລຍະເວລາເກັບຮັກສາໄດ້ຍາວນານ ແມ່ນເປີດໂອກາດໃນການຫຼຸດຕົ້ນທຶນທາງການເງິນ ໃນລະຫວ່າງຂະບວນການນຳເຂົ້າ ແລະ ສົ່ງອອກສິນຄ້າ, ກໍຄືການເພີ່ມປະສິດທິພາບໃຫ້ແກ່ການຈຳໜ່າຍສິນຄ້າຜ່ານສາງພາງແຫ່ງນີ້. ໂດຍສະເພາະມັນໄດ້ສ້າງຂີດໝາຍໃຫ້ກິດຈະກຳສູນກະຈາຍສິນຄ້າຂ້າມແດນ, ເຊິ່ງລາວເຮົາໄດ້ມີຄວາມພ້ອມທາງດ້ານໂຄງລ່າງພື້ນຖານລະບົບສາງ, ເສັ້ນທາງເຊື່ອມຈອດ ແລະ ບັນດານິຕິກຳທີ່ເອື້ອອຳນວຍໃຫ້ລະບົບການຄ້າຂ້າມແດນໃນມິຕິອັນໃໝ່, ເຊິ່ງໄດ້ມີການນຳໃຊ້ລະບົບຂໍ້ມູນຂ່າວສານຢ່າງຕັ້ງໜ້າ ໃຫ້ກາຍເປັນເຄື່ອງມືອັນຊົງພະລັງ ໃນການສ້າງຄວາມສາມາດແຂ່ງຂັນທາງການຄ້າ, ການຂົນສົ່ງ ແລະ ໂລຈິສຕິກ ໃຫ້ເປັນຮູບປະທຳ. ການໃຊ້ສາງພາງເປັນເຄື່ອງມືທີ່ຊ່ວຍສະໜັບສະໜູນການຂະຫຍາຍທຸລະກິດລະຫວ່າງປະເທດ, ເພີ່ມຄວາມຄ່ອງຕົວໃນການຂົນສົ່ງ ແລະ ເປັນທາງເລືອກທີ່ດີໃນການຫຼຸດຕົ້ນທຶນທາງການເງິນ ລະຫວ່າງຂະບວນການນຳເຂົ້າ ແລະ ສົ່ງອອກສິນຄ້າ. ການຕັ້ງຢູ່ດ່ານຊາຍແດນທ່າບົກ ທ່ານາແລ້ງ ໜອງຄາຍ ຈຶ່ງເປັນໂອກາດທີ່ສຳຄັນໃນການສົ່ງເສີມການຄ້າລະຫວ່າງຢ່າງມີປະສິດທິພາບ. ຈຸດປະສົງຂອງການນຳໃຊ້ສາງພາງ ເພື່ອຫຼຸດຄວາມສ່ຽງທາງດ້ານການເງິນ. ເມື່ອສິນຄ້າຍັງບໍ່ທັນໄດ້ຈ່າຍພາສີການນຳເຂົ້າ, ຈະຊ່ວຍຫຼຸດຄວາມສ່ຽງທາງການເງິນໃນຂະບວນການຄ້າ, ຄວາມຍືດຫຍຸ້ນໃນການຈັດການຄ້າ, ສາມາດຈັດການ ແລະ ດຳເນີນການເກັບສິນຄ້າຕາມຄວາມຕ້ອງການຂອງຕະຫຼາດໄດ້ໃນເວລາທີ່ເໝາະສົມ, ເພີ່ມຄວາມສາມາດໃນການແຂ່ງຂັນ. ຜູ້ປະກອບການສາມາດເຕົ້າໂຮມສິນຄ້າເພື່ອສົ່ງຕໍ່ໄປຕະຫຼາດເປົ້າໝາຍ ໂດຍທາງເລືອກການຂົນສົ່ງທີ່ປະຢັດກວ່າ. ການສົ່ງອອກງ່າຍຂຶ້ນ. ການຈັດເກັບສິນຄ້າທີ່ສາງພາງ ຊ່ວຍອຳນວຍຄວາມສະດວກໃນການສົ່ງອອກສິນຄ້າທັນທີທີ່ມີຄວາມຕ້ອງການໃນຕະຫຼາດ. ເຊິ່ງພື້ນທີ່ສາງພາງໃນດ່ານທ່າບົກ ທ່ານາແລ້ງ ມີສາງພາງໃນຮົ່ມສອງສາງ, ຂະໜາດພື້ນທີ່ 10,000 ຕາແມັດ ແລະ ສາງພາງກາງແຈ້ງມີສອງໂຊນ, ຂະໜາດພື້ນທີ່ 15,000 ຕາແມັດ ແລະ ສາມາດຂະຫຍາຍເພີ່ມໄດ້ ອີງຕາມປະລິມານຂອງຍອດສິນຄ້າທີ່ເພີ່ມຂຶ້ນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳ ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.